ກາບສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ບ່າວສົມໝາຍມາຮອດຕະຫຼາດສະຫວັນແລ້ວເນາະພີ່ນ້ອງເນາະ. ນີ້ເນາະ ກໍຄືຕອນນີ້ຢູ່ທີ່ສະຫວັນນະເຂດເນາະ. ເບິ່ງລົດສອງແຖວປະເທດລາວເດີພີ່ນ້ອງ, ເບິ່ງເອົານີ້ ຂົນຂອງນີ້ນີ້ ບໍ່ໄດ້ຂົນແຕ່ຄົນເດ້ນີ້ພີ່ນ້ອງ, ບໍ່ໄດ້ຂົນແຕ່ຄົນນະ. ເບິ່ງເອົານີ້ ນີ້ຄືລົດສອງແຖວຜູ້ໂດຍສານເນາະພີ່ນ້ອງເນາະ, ຂົນຄົນ ແຕ່ຂອງນີ້ເຕັມຫຼັງລົດພີ່ນ້ອງ. ແຕ່ປະເທດໄທບໍ່ມີເດ້ພີ່ນ້ອງເອີຍ, ບໍ່ມີທີ່ວ່າທີ່ຈະຂົນຂອງເນາະພີ່ນ້ອງເນາະ. ນີ້ຄືລົດໂດຍສານເນາະພີ່ນ້ອງ ປະຈຳແຕ່ລະບ້ານ ແຕ່ລະບ້ານເນາະພີ່ນ້ອງເນາະ. ນີ້ ດຽວບ່າວສົມໝາຍຊິພາຍ່າງມາເບິ່ງເນາະພີ່ນ້ອງເນາະ. ໂອ້ໂຫ ເບິ່ງເອົານີ້ ນີ້ຄືຕະຫຼາດສະຫວັນນະເຂດເນາະພີ່ນ້ອງເນາະ. ນີ້ ຄົນໄປມາກໍຊິມາແຕ່ໄທ ກໍມາແວ່ຕະຫຼາດເນາະ, ຊື້ຄົງຊື້ຂອງເນາະພີ່ນ້ອງ. ແຕ່ວ່າພຸ້ນ ເບິ່ງເອົາ ຂອງຜູ້ໂດຍສານ ມີເທົ່າໃດຂ້ອຍເອົາຂຶ້ນໃຫ້ເບິດເນາະພີ່ນ້ອງ. ນີ້ແຫຼະເຂົາວ່າໃຊ້ລົດນີ້ ລົດໃຫ້ຄຸ້ມນະ, ເຂົາວ່າໃຊ້ລົດ ໃຊ້ລົດໃຫ້ຄຸ້ມເນາະ. ນີ້ ໂອ້ໂຫ ຂົນຂອງເດີພີ່ນ້ອງເອີຍນະ. ນີ້ກໍຈະເປັນລົດຮຸນໄດເນາະພີ່ນ້ອງເນາະ. ນີ້ລົດຮຸນໄດປະເທດລາວເດີພີ່ນ້ອງເດີ. ນີ້ຈະມີແຕ່ລຸ້ນນີ້ເນາະ ນີ້ເນາະ. ນີ້ ແກ້ງກອກເມືອງຊົນເນາະພີ່ນ້ອງເນາະ. ນີ້ ໂອ້ ນີ້ກໍຄືແຖວບ້ານເຮົາເອງເນາະ ເມືອງອາດສະພອນເນາະພີ່ນ້ອງພຸ້ນ. ນີ້ລະ ມາຮອດເປັນທີ່ລຽບຮ້ອຍແລ້ວເນາະພີ່ນ້ອງ. ດຽວບ່າວສົມໝາຍຊິພາຍ່າງເລາະຕະຫຼາດເນາະພີ່ນ້ອງເນາະ, ໄປເບິ່ງໄປຊົມນຳກັນພີ່ນ້ອງ. ນີ້ເນາະພີ່ນ້ອງ ປາດໂທ້ ພຸ້ນ ຄົນມາແຕ່ຝັ່ງໄທກໍຈະປະມານນີ້ເນາະພີ່ນ້ອງ. ນີ້ຄືລົດສອງແຖວປະເທດລາວເດີພີ່ນ້ອງເອີຍນີ້ເນາະ. ບໍ່ວ່າແຕ່ຊິຂົນຂອງຂົນຫຍັງເນາະ ນີ້ເນາະ. ນີ້ແຫຼະເພິ່ນວ່າເສດຖະກິດເນາະພີ່ນ້ອງເນາະ, ເສດຖະກິດດີເນາະ. ຂົນໄດ້ເທົ່າໃດຂ້ອຍຂົນເອົາເບິດເນາະພີ່ນ້ອງ. ນີ້ ຂົນຂຶ້ນລົດ ຂົນຂຶ້ນຫຼັງຄາລົດເດ້. ແຕ່ວ່າປະເທດໄທນີ້ເພິ່ນບໍ່ມີການເອົາຂຶ້ນຫຼັງຄາເນາະ, ຜິດກົດໝາຍເນາະພີ່ນ້ອງ. ແຕ່ຢູ່ບ້ານບ່າວສົມໝາຍນີ້ ຂົນໄດ້ຫຼາຍສ່ຳໃດຂ້ອຍແຮ່ງໄດ້ເງິນຫຼາຍເນາະພີ່ນ້ອງ. ນີ້ ຄລິບນີ້ກໍບໍ່ໄດ້ວ່າຊິມາດຣາມາເດີພີ່ນ້ອງເອີຍ, ມາໃຫ້ພີ່ນ້ອງເບິ່ງກັນ ໄປມາຈາກໄທ ແລ້ວກໍມາຫາສູ່ປະເທດລາວເນາະ, ມາບ້ານເກີດເຈົ້າຂອງເນາະ ນີ້ເນາະ. ນີ້ ປາດໂທ້ ນີ້ ເບິ່ງເອົາ ເບິ່ງເອົາພີ່ນ້ອງພຸ້ນ. ນີ້ກໍຈະເປັນຕະຫຼາດສະຫວັນ ຕະຫຼາດສະຫວັນເນາະພີ່ນ້ອງເນາະ. ນີ້ພີ່ນ້ອງເອີຍ ເບິ່ງເອົານີ້ ໂອ້ໂຫ ລົດເນາະ ລົດສອງແຖວເນາະພີ່ນ້ອງ. ນີ້ຄືລົດຮຸນໄດບ້ານບ່າວສົມໝາຍເນາະພີ່ນ້ອງ. ປະເທດໄທຄືບໍ່ໃຊ້ແລ້ວເນາະ ລຸ້ນນີ້ເນາະ ບໍ່ມີເນາະພີ່ນ້ອງເນາະ. ນີ້ ໃຫ້ເບິ່ງຄົນທີ່ມາຈາກປະເທດໄທເນາະພີ່ນ້ອງ, ມາທ່ຽວມາຫຼິ້ນ ຫຼືວ່າມາຈາກໄທ ມາຈາກທຳງານເນາະ, ມາທ່ຽວປີໃໝ່ຢູ່ບ້ານເຮົາເນາະ. ນີ້ຈະມີລົດໂດຍສານ ລົດໂດຍສານປະຈຳໝູ່ບ້ານເນາະພີ່ນ້ອງເນາະ, ປະຈຳແຕ່ລະເຂດ ແຕ່ລະເຂດເນາະ. ມີອາດສະພອນ ສະຫວັນນະເຂດ ກຸດຈານ ມີເບິດເນາະ, ເມືອງສະຫວັນນະເຂດ ເມືອງເຊໂປນກໍມີເບິດເນາະພີ່ນ້ອງເນາະ. ນີ້ ແກ້ງກອກ ສະຫວັນເນາະ ມີເບິດເນາະພີ່ນ້ອງ. ນີ້ຄື ແຕ່ວ່າແປກທີ່ວ່າໜຶ່ງນີ້ ເພິ່ນເອົາຂຶ້ນເນາະ ເອົາຂຶ້ນລົດ. ນີ້ຄືເມືອງອາດສະພອນເນາະພີ່ນ້ອງ. ນີ້ ສະຫວັນນະເຂດ ເມືອງເຊໂປນເນາະພີ່ນ້ອງ. ນີ້ ຂົນຂອງສຸດຍອດ ໂອ້ໂຫ ພີ່ນ້ອງເອີຍ ໂອ້ ຂົນຂອງສຸດຍອດອີ່ຫຼີ. ບ່າວສົມໝາຍເພິ່ງມາເຫັນເນາະ ເພິ່ນກະຂົນຂອງຂຶ້ນລົດເນາະ, ແຕ່ວ່າຖ້າວ່າອາດຈະມີ ຖ້າວ່າມີໝູເຫັດເປັດໄກ່ເນາະ ເພິ່ນຂົນມາແຕ່ບ້ານ ເພິ່ນກໍຊິມາລົງຢູ່ຕະຫຼາດເນາະພີ່ນ້ອງ. ອັນນີ້ຄືເພິ່ນຊິຂົນຂອງກັບເມືອບ້ານເນາະພີ່ນ້ອງເນາະ. ນີ້ຂົນມາແຕ່ໄທເນາະ ມາແຕ່ໄທນີ້ກໍຄືຂົນຂອງຂຶ້ນລົດເບິດນີ້ພີ່ນ້ອງເອີຍນີ້. ເບິ່ງເອົາ ກະຕອນຊ່ວງເຊົ້າໆ ກະຈະຊຸນລະມຸນແດ່ເນາະພີ່ນ້ອງ. ໂອ້ ໂອ້ ສຸດຍອດພີ່ນ້ອງເອີຍ ຂອງຫຼາຍຂະໜາດເນາະ. ໂອ້ ນີ້ເບິ່ງເອົາພຸ້ນ ປາດ ໂທ້ ນີ້ ນີ້ຄືຄິວລົດສະຫວັນເນາະ ພີ່ນ້ອງເນາະ. ເອົາເນາະ ພີ່ນ້ອງເນາະ ຄລິບນີ້ກໍບ່າວສະໝາຍຊິໄດ້ຈົບຄລິບໄວ້ພຽງສ່ຳນີ້ເນາະ ພີ່ນ້ອງ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມແດ່ເດີ ພີ່ນ້ອງ. ຂໍກາບຄຳວ່າສະບາຍດີ ແລະ ສະຫວັດດີຄັບຜົມ.